ສະບາຍດີອີກເທື່ອໜຶ່ງ. ສະບາຍດີ ສະບາຍດີ. ບັດນີ້ມີຄົນມາອິນເຕີວິວອີກຄົນໜຶ່ງແລ້ວເນາະ. ອັນນີ້ເປັນເຫຍື່ອ ເຫຍື່ອຄົນຕໍ່ໄປ. ໂອເຄ ມື້ນີ້ເຮົາຊິມາລົມກັນເລື່ອງຄວາມຄືບໜ້າຂອງຮ່າງກົດໝາຍ SB 895 ວ່າເຮົາເຮັດຮອດໃສແລ້ວ ເຮົາເຮັດຫຍັງມາແດ່ເນາະ. ອັນນີ້ແຕ່ກ່ອນອື່ນຢາກຂໍແນະນຳສະມາຊິກຂອງກຸ່ມງານຂອງເຮົາເນາະ. ເອົາເລີຍ. ສະບາຍດີ ຊື່ກະແສງເພັດ ຊອນ ພິມມະເສນ ຢູ່ Rancho Cordova. ກໍໄດ້ມາຮ່ວມງານນີ້ກັບອົງກອນນີ້ວ່າຊັ້ນຊະ. ໂອເຄ ໄດ້ສ້າງຂຶ້ນມາໃໝ່ນີ້. ໂອເຄ ແລ້ວເອີ້ນອ້າຍຊອນເນາະ. ອ້າຍຊອນນີ້ ດຽວນີ້ຫັ້ນເປັນສະມາຊິກຂອງອົງການຈັດຕັ້ງຫຍັງບໍ່ ຫຼືມາສະມາຄົມຫຍັງບໍ່ ຢູ່ຊາກຣາເມນໂຕນີ້? ດຽວນີ້ກໍເປັນຜູ້ຕາງໜ້າຂອງສະມາຄົມລາວລ້ານຊ້າງ Eternity. ໂອເຄ ໂອເຄ ເປັນ representative. ແລ້ວເຮັດຈັ່ງໃດຄືໄດ້ເຂົ້າມາມີການພົວພັນກັບວຽກ SB 895 ນີ້ອ້າຍ? ກໍເນື່ອງວ່າທີ່ໄດ້ເຫັນຂ່າວອອກຈາກ LA Times ເຈົ້າ ແຕ່ແມ່ນວ່າ SB 895 ນີ້ ມັນກ່ຽວກັບເລື່ອງອົບພະຍົບມາຈາກຄົນເອເຊຍຕາເວັນອອກສຽງໃຕ້. ແຕ່ວ່າປະເທດລາວກໍເປັນປະເທດໜຶ່ງທີ່ວ່າມີສາຍພົວພັນໃນເຫດການ ເຈົ້າ ສົງຄາມຫວຽດນາມ. ແຕ່ວ່າໃນບິວໂຕນີ້ ທີ່ວ່າເພິ່ນແພສ ແລ້ວກໍເຊັນເປັນທາງການແລ້ວ ແຕ່ບໍ່ມີຄົນລາວເຮົາຢູ່ໃນຫັ້ນ. ເຈົ້າ ເຈົ້າ ມີແຕ່ຄົນມົ້ງ. ແລ້ວພວກເຮົາກໍເລີຍຮ້ອງໂຮໂພສັງກາກັນຂຶ້ນມາວ່າ ເຮົາຊິເຮັດຈັ່ງໃດ. ກໍທາງຂ້າພະເຈົ້າເອງກໍໄດ້ຕິດຕໍ່ຫານາງມາລີ ຈຶ່ງໄດ້ມາເຖິງອັນຈຸດນີ້ວ່າຊັ້ນຊະ. ເຈົ້າ ເຈົ້າ. ແລ້ວຖາມຄວາມຮູ້ສຶກສ່ວນໂຕແດ່ອ້າຍຊອນ ຕອນໄດ້ຍິນຂ່າວໂຕນີ້ໃໝ່ໆນີ້ ອ້າຍມີຄວາມຮູ້ສຶກແນວໃດ? ໂອ້ ຕອນນັ້ນ ຄິດວ່າຖືກສອກມວຍໄທກໍຍັງບໍ່ທໍ່. ສອກມວຍໄທ. ຖືກສອກມວຍໄທກໍຍັງບໍ່ທໍ່ ເພາະວ່າເຮົາໜີຈາກບ້ານລອດລົ້ມລອດຕາຍມາ ກໍຍ້ອນວ່າເຮົາທີ່ເກີດມາໃນເສລີປະຊາທິປະໄຕ. ແຕ່ວ່າເຮົາມາເຖິງຂະໜາດນີ້ ຮອດປະເທດທີສາມແລ້ວ ຄວາມລຳບາກເຮົາເພື່ອຊິມາຮອດນີ້ ມັນບໍ່ແມ່ນຂອງທຳມະດາ. ເຈົ້າ. ແຕ່ວ່າມາໄດ້ຮອດຈຸດນີ້ແລ້ວ ລາວເຮົາຍັງບໍ່ມີໃນທີ່ວ່າປະຫວັດສາດ ທີ່ວ່າເຂົາຈະກ້າວໜ້າເຂົ້າໄປ ເຈົ້າ ສອນໃຫ້ລູກຫຼານເຮົາ. ເຈົ້າ. ມັນກໍໝາຍຄວາມວ່າລາວເຮົານີ້ກໍຊິສິ້ນສຸດ ເຈົ້າ ໃນເຊື້ອຊາດລາວເຮົາ. ເຈົ້າ ເຈົ້າ ເນາະ. ຖ້າວ່າເຮົາບໍ່ເປັນຄົນທີ່ວ່າເຂົ້າມາຮ່ວມຈິດຮ່ວມໃຈກັນ ລະເລື່ອງສ່ວນຕົວຂອງເຮົາຫັ້ນ ເຮົາຄວນປະໄວ້ທາງນອກ. ແມ່ນແລ້ວ ແມ່ນແລ້ວ. ຖ້າວ່າເຮົາມາຍ່າງເຂົ້າມາຢູ່ໃນອົງການນີ້ ເຮົາຕ້ອງເບິ່ງວ່າຈຸດສ່ວນໃຫຍ່ຂອງເຮົາມັນເພື່ອຫຍັງ. ເຈົ້າ ເຈົ້າ ເຈົ້າ. ຄືຜູ້ຂ້າເອງນີ້ກໍອາຍຸກໍຫຼາຍເຕີບ ອັນນີ້ແມ່ນເຮັດເພື່ອລູກເພື່ອຫຼານ ເຈົ້າ ເພື່ອຄົນເສັ້ນໜ້າ ເຈົ້າ ຕໍ່ມາ. ເຈົ້າ. ແລ້ວຕັ້ງແຕ່ເຮົາມີການເຄື່ອນໄຫວມານີ້ເນາະ ແລ້ວເຮົາກໍໄດ້ແບ່ງທີມງານກັນແຕ່ລະເຂດ ຄືເຂດແຊນດີເອໂກກໍມີກຸ່ມທີມງານຂອງເພິ່ນ ຢູ່ເບເອເຣຍກໍມີທີມງານຂອງເຂົາເຈົ້າ ຢູ່ເຟຣສໂນກໍມີທີມງານຂອງເຂົາເຈົ້າ ແລ້ວເຮົາຢູ່ຊາກຣາເມນໂຕເອງ ເຮົາກໍມີທີມງານຂອງເຮົາເນາະ. ແລ້ວບັດນີ້ແຕ່ລະທີມ ແຕ່ລະທີມກໍແບ່ງໜ້າທີ່ກັນ ເພື່ອທີ່ຊິອອກໄປ ໄດ້ນັດພົບກັນກັບຜູ້ແທນລາຊະດອນຕ່າງໆ ແລ້ວກໍໄປໂອ້ລົມນຳແຕ່ລະຄົນຈັ່ງຊີ້ ແລ້ວກໍຂໍຄວາມຊ່ວຍເຫຼືອເພິ່ນ ແລ້ວກໍໄປເວົ້າເລື່ອງຈຸດປະສົງຂອງເຮົາເນາະ ແລ້ວກໍວ່າເຮົາຢາກເຮັດແນວໃດແດ່. ກໍຖືວ່າເຮົາໄດ້ການ ກໍຮູ້ສຶກວ່າເພິ່ນ ແຕ່ລະຄົນທີ່ເຮົາໄປລົມນຳນີ້ ເພິ່ນກໍໃຫ້ ເປີດໃຈໃຫ້ຄວາມຊ່ວຍເຫຼືອເຮົາ ແມ່ນລະ ໄດ້ຢ່າງມາຕະຫຼອດເນາະ. ແມ່ນລະ. ແລ້ວບັດນີ້ການທີ່ວ່າເຮົາຈັບກຸ່ມກັນແບບນີ້ໄດ້ນີ້ ອ້າຍຊອນມີຄວາມຮູ້ສຶກແນວໃດ? ຄິດວ່າການເຄື່ອນໄຫວຂອງເຮົານີ້ ມັນກຳລັງໄປໄດ້ດີບໍ່ ຫຼືວ່າອ້າຍຮູ້ສຶກແນວໃດ? ອ້າຍກໍມີຄວາມດີໃຈຫຼາຍ ທີ່ວ່າເຂົ້າມາໄດ້ຮ່ວມງານໃນອົງການນີ້. ຄິດວ່າເປັນປະຫວັດສາດອັນໜຶ່ງຂອງຄົນລາວເຮົາ ທີ່ມາຢູ່ໃນອາເມລິກາ ທີ່ວ່າມີຄວາມສຳພັນກັນ ເຈົ້າ ໃຫ້ເປັນນ້ຳໜຶ່ງໃຈດຽວ ແລ້ວກໍສ້າງເພື່ອອະນາຄົດຂອງລູກຂອງຫຼານເຮົາ. ເຈົ້າ ເຈົ້າ ເຈົ້າ. ອັນນີ້ຄິດວ່າເປັນເທື່ອທີແລກໃນປະຫວັດສາດ ເຈົ້າ ຂອງຄົນລາວເຮົາຢູ່ໃນຕ່າງແດນ. ເຈົ້າ ເຈົ້າ. ທີ່ວ່າມີຄວາມສຳພັນ ແລ້ວກໍທີ່ວ່າເຮົາເຮັດມານີ້ ອ້າຍກໍຄິດວ່າມັນໄປໄດ້ດີຫຼາຍ. ເຈົ້າ ເຈົ້າ. ເພາະວ່າແຕ່ລະກຸ່ມ ແລະ ແຕ່ລະເຂດຍ່ອຍ ເຈົ້າ ມັນມີຮັບຜິດຊອບຂອງໃຜຂອງມັນ. ແມ່ນແລ້ວ ແມ່ນແລ້ວ. ແຕ່ວ່າຈຸດສ່ວນໃຫຍ່ເຮົາກໍຍັງມາຕິດຕໍ່ກັນ ແຕ່ລະມື້ແຕ່ລະເວັນ ເຈົ້າ ວ່າ ເຈົ້າ ໃຜໄປຮອດໃສ. ແມ່ນ. ແປວ່າອັນນີ້ມັນຄືແບບວ່າເ ຮົາເຮັດການປ່ຽນໄປຕາມສະຕະວັດທີ 21 ແມ່ນໆ ວ່າຊັ້ນຊະ. ມັນມີການປະສານງານ ມັນມີການປະສານງານກັນ ເຈົ້າ ຖ້າມີໃຜແນວຄິດ ເຮົາກໍເວົ້າກັນໃນຫັ້ນ ເຈົ້າ ແຕ່ວ່າອັນນີ້ກໍໝາຍຄວາມວ່າຂ້າພະເຈົ້າກໍເປັນເທື່ອທີແລກທີ່ວ່າເຫັນຄົນລາວເຮົາມີແນວຄິດຈິດໃຈເພື່ອຊາດ ໃນ 40 ປີວ່າຊັ້ນຊະ ເຈົ້າ ແຍກຂີ້ຮ້າຍ 40 ປີຢູ່ໃນ ເຈົ້າ ເຈົ້າ ອາເມລິກາ. ແລ້ວຄັນດຽວນີ້ເນາະ ເຮົາຄິດວ່າເດືອນໜຶ່ງທີ່ຊິເປັນເດືອນທີ່ເຮົາຊິໄດ້ຍື່ນເອົາຮ່າງກົດໝາຍຂອງເຮົາເຂົ້າໄປຢ່າງເປັນທາງການເນາະ. ດຽວນີ້ເຮົາກໍພະຍາຍາມເຂົ້າໄປຂໍຄວາມຊ່ວຍເຫຼືອຈາກຜູ້ແທນລາຊະດອນແຕ່ລະເຂດຍ່ອຍ ແຕ່ລະຂົງເຂດຕໍ່ໄປ. ແລ້ວບັດນີ້ຫັ້ນ ຈາກດຽວນີ້ຫັ້ນ ມັນກໍມີຫຼາຍຂັ້ນຕອນ ມີຫຼາຍຢ່າງທີ່ເຮົາຕ້ອງຍັງເຮັດຢູ່ ແລ້ວກໍມີວຽກຫຼາຍສິ່ງຫຼາຍຢ່າງທີ່ເຮົາ ແມ່ນ ຕ້ອງໄດ້ເບິ່ງໄປ ແລ້ວກໍເຮັດໄປ. ແລ້ວດຽວນີ້ສຳລັບອ້າຍຊອນ ອ້າຍລອງບອກວ່າດຽວນີ້ຄົນລາວເຮົານີ້ເນາະ ດຽວນີ້ເຮົາຕ້ອງການຄວາມຊ່ວຍເຫຼືອຫຍັງແດ່ຈາກພໍ່ແມ່ພີ່ນ້ອງຂອງເຮົາຢູ່ແຕ່ລະເຂດແຕ່ລະເມືອງ ເຮົາຊ່ວຍເຮົາຫຍັງໄດ້ແດ່ ຊ່ວຍຫຍັງໄດ້ແດ່? ເຮົາກໍສ່ວນຫຼາຍເຮົາກໍຕ້ອງການແບບວ່າເລືອກຫາສຽງ ເຈົ້າ ຂອງຄົນລາວເຮົາ ເຈົ້າ ເຮົາຂົນຂວາຍວ່າຢາກໃຫ້ຄົນລາວເຮົາຮູ້ສຶກຕົວຊະ ເຈົ້າ ເພາະວ່າເຮົານອນມາດົນແລ້ວ ເຈົ້າ ໝາຍຄວາມວ່ານອນບໍ່ແມ່ນວ່ານອນຫຼັບຝັນ ແປວ່າເຮົາບໍ່ໄດ້ stay involved ຫັ້ນນະ ແປວ່າໃຜຫາກິນພໍໄດ້ກິນ ແລ້ວກໍຢູ່ກິນໄປໂດຍທີ່ວ່າບໍ່ຄິດເຫັນອະນາຄົດ ຫຼືວ່າ ເຈົ້າ ສາຍເລືອດຂອງເຮົາຢູ່ໃນອາເມລິການີ້ ມັນຊິສະຫຼາຍໄປແລ້ວ ແຕ່ວ່າເຮົາຕ້ອງໄດ້ເຂົ້າມາເປັນນ້ຳໜຶ່ງໃຈດຽວກັນ ຕ້ອງສ້າງໂຕນີ້ມາໄດ້. ອັນນີ້ກໍເພາະວ່າດຽວນີ້ເຮົາຍັງກຳລັງ ສ່ຳວ່າເຮົາກຳລັງເລີ່ມຕົ້ນໃໝ່ ເຈົ້າ ແປວ່າເຮົາຕ້ອງເລີ່ມຈາກທີ່ໃຫ້ຜູ້ທີ່ເປັນ citizen ໄປລົງທະບຽນຈົດຊື່ ແມ່ນລະ ຫາສຽງເນາະ ກ່ອນອື່ນເນາະ ເພາະວ່າອັນນັ້ນຄືເຄີຍເວົ້າມາແລ້ວ ອັນນັ້ນເປັນກຳມະສິດ ເປັນອຳນາດທີ່ເຮົາສາມາດເອົາໄປເຈລະຈານຳຜູ້ແທນລາຊະດອນໄດ້ເນາະ. ແລ້ວບັດນີ້ທາງອັນນັ້ນ ອົງການຈັດຕັ້ງສະມາຄົມຕ່າງໆ ທີ່ວ່າ ເພາະວ່າເຮົາມີຫຼາຍໄດ໋ຢູ່ ຄົນລາວເຮົາມີຫຼາຍສະມາຄົມ ທີ່ວ່າຊິລົງທະບຽນຫຼືບໍ່ລົງທະບຽນ ເຮົາກໍມີຫຼາຍຂະໜາດ. ແລ້ວອົງກອນເຫຼົ່ານີ້ ສະມາຄົມເຫຼົ່ານີ້ນີ້ ເພິ່ນຊິຊ່ວຍເຮົາໄດ້ແນວໃດ? ຂ້າພະເຈົ້າເອງກໍໄດ້ຕິດຕໍ່ຫາສອງສາມສະມາຄົມ ແຕ່ວ່າເພິ່ນກໍຍັງ ເວລາຍັງບໍ່ທັນພຽງພໍ ແຕ່ວ່າເພິ່ນກໍວ່າເພິ່ນຊິຊ່ອຍ ເຈົ້າ ເພິ່ນຊິອັນນັ້ນ ແຕ່ວ່າກໍທາງວັດກໍຄືກັນ ເຈົ້າ ຫັ້ນນະ ແຕ່ວ່າເວລາມັນຍັງຫາຍາກຢູ່ ຄືກັນກັບເຮົາຮູ້ ແຕ່ວ່າມື້ອື່ນເຮົາກໍຄິດວ່າເຮົາຊິໄປ ເຈົ້າ ວັດຊາວພຸດ ຫຼືວ່າໄປວັດ Rio Linda ແມ່ນ ແຕ່ວ່າວັດ Alberta ແມ່ນທິດໜ້າ. ແຕ່ວ່າກ່ອນອື່ນນີ້ ເຮົາກໍສາມາດຂໍໃຫ້ອົງການຈັດຕັ້ງເຫຼົ່ານີ້ ສະມາຄົມເຫຼົ່ານີ້ ໃຫ້ແບບວ່າເປີດໂຕເປັນຜູ້ຊຸກຍູ້ເຮົາເນາະ ຄືວ່າເຮົາສາມາດເອົາຊື່ເອົາສຽງຂອງສະມາຄົມເຫຼົ່ານີ້ ແລ້ວເອົາໄປລົງເປັນລາຍຊື່ຂອງຜູ້ທີ່ສະໜັບສະໜູນຊຸກຍູ້ງານຂອງເຮົານີ້ ອັນນີ້ເຮົາກໍເລີ່ມຕົ້ນຈາກນັ້ນໄດ້ຕົວະເນາະ. ແມ່ນ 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 ເຮົາກໍ ເພາະວ່າກ່ອນມັນຊິໄດ້ສິ່ງທີ່ເຮົາຢາກໄດ້ມາ ເຈົ້າ ມັນຕ້ອງມີສຽງສ່ວນຫຼາຍ ເຈົ້າ ເຈົ້າ ກ່ອນເຂົາຊິຮັບຮູ້ເຮົາ ຈຸດສ່ວນໃຫຍ່ກໍແມ່ນວ່ານັກການເມືອງປະຈຳທ້ອງຖິ່ນຄືເຮົາ ເຈົ້າ ຄືເຮົາປະສົບດຽວນີ້ນີ້ ຖ້າວ່າເຮົາບໍ່ມີສຽງສ່ວນຫຼາຍຫັ້ນນະ ສອງສາມຄົນ ເຈົ້າ ເຮົາກໍບໍ່ ສຽງເຮົາມັນກໍບໍ່ ແມ່ນ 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 ບໍ່ມີອຳນາດ ແມ່ນເນາະ ແມ່ນເນາະ ເພາະວ່າທຸກສິ່ງຢ່າງມັນຂຶ້ນກັບສຽງສ່ວນຫຼາຍ ເພາະວ່າກ່ອນເຮົາຊິໄດ້ຜົນປະໂຫຍດ ເຮົາກໍຕ້ອງປຸ້ມລຸມກັນ ຖ້າເຮົາຂາດຄວາມປຸ້ມລຸມກັນ ເຮົາກໍເຮັດຫຍັງກໍຍາກ ແມ່ນແລ້ວເນາະ ອັນນີ້ກໍຖືວ່າເປັນສິ່ງສຳຄັນດຽວນີ້ນີ້ ສຳລັບພີ່ນ້ອງຄົນລາວເຮົາທີ່ຊິຊຸກຍູ້ກັນ ປຸ້ມລຸມກັນ ແລ້ວດຽວນີ້ນີ້ ຂັ້ນຕອນຂອງເຮົານີ້ກຳລັງໄປໄດ້ງາມ ກຳລັງໄປໄດ້ດີດຽວນີ້ ເພາະວ່າເຮົາກຳລັງ ເຮົາເຮັດໄປຫຼາຍ ເຮົາແບ່ງໜ້າທີ່ກັນແຕ່ລະເຂດ ແຕ່ລະເຂດ ແລ້ວກໍເຮົາສາມາດໂອ້ລົມກັນໄດ້ເນາະ ອັນນີ້ນີ້ບໍ່ກ່ຽວກັນກັບວ່າເຈົ້າຊິເປັນພັກ Republican ຊິເປັນ Democrat ຊິເປັນ Independent ຊິເປັນ Progressive ອີ່ຫຍັງກໍຢ່າເນາະ ອັນນີ້ນີ້ເຮົາປະເຮົາວາງໄວ້ກ່ອນ ເພາະວ່າດຽວນີ້ເອົາປະຫວັດສາດລາວເຮົາ ເອົາລົງໃຫ້ມີ ໃຫ້ເຂົ້າໄປໃນບົດຮຽນ ອັນນີ້ສຳຄັນເນາະ ອັນສຳຄັນຄືວ່າເຮົາ ແມ່ນແລ້ວ ຖ້າເຮົາບໍ່ຄິດວ່າຈຸດສ່ວນໃຫຍ່ຂອງເຮົາຫັ້ນ ເຊື້ອຊາດເຮົາຫັ້ນນະ ໃຫຍ່ກວ່າເລື່ອງສ່ວນຕົວເຮົາຫັ້ນ ເຮົາກໍຈະຢູ່ໃນອັນ ເຈົ້າ ລະບົບເກົ່າທີ່ ເຈົ້າ 40 ປີຜ່ານມາ ເຈົ້າ ເພາະວ່າຄົນສ່ວນຫຼາຍເຫັນແກ່ໂຕ. ແລ້ວມື້ນີ້ເນາະ ມື້ນີ້ນີ້ເຮົາກໍຊິມີການ ທີມງານຂອງທີມງານລານາກໍຊິມີການປະຊຸມກັນທາງໂທລະສັບ ແລ້ວກໍຊິໂອ້ລົມກັນອີກວ່າງານເຮົາຢູ່ໃສແລ້ວ ຮອດໃສແລ້ວ ແລະ ຂັ້ນຕໍ່ໄປນີ້ແມ່ນວ່າເຮົາຈະຕ້ອງເລືອກເຄ້ນເອົາວ່າເຮົາຊິໃຫ້ຜູ້ແທນເຂດໃດເປັນສະປອນເຊີຂອງຮ່າງກົດໝາຍເຮົາ ເພາະວ່າມັນກໍມີຫຼາຍທ່ານທີ່ຕົກລົງ ແລ້ວກໍເຫັນດີທີ່ວ່າ ຫຼືວ່າຊິໃຫ້ຄວາມຊ່ວຍເຫຼືອເຮົາ. ບັດນີ້ເຮົາຕ້ອງມາເລືອກວ່າເຮົາຊິເອົາຜູ້ໃດ ເອົາຕົວແທນ ຜູ້ແທນຜູ້ໃດທີ່ວ່າຊິເປັນສະປອນເຊີໃຫ້ເຮົາ ເປັນໂຄສະປອນເຊີບໍ ຈັ່ງຊີ້ເນາະ. ອັນນີ້ເຮົາກໍຕ້ອງໄດ້ມາລົມກັນອີກເທື່ອໜຶ່ງ. ຫຼັງຈາກນັ້ນແລ້ວນີ້ເຮົາກໍມີທະນາຍ ມີທະນາຍປະຈຳທີ່ວ່າເຂົ້າມາເປັນອາສາສະໝັກ ທະນາຍຄົນລາວນີ້ແຫຼະ ທີ່ເປັນອາສາສະໝັກ ຊິເປັນຄົນຂຽນຮ່າງກົດໝາຍເນາະ. ຄັນຊິວ່າຂຽນຮ່າງກົດໝາຍອອກມາແລ້ວ ເຮົາກໍສາມາດເອົາໄປສະເໜີເນາະ ເອົາໄປສະເໜີນຳຜູ້ແທນນີ້. ແມ່ນລະ. ແລ້ວເພິ່ນກໍເຊັນຊື່ ເພິ່ນເຊັນສຽງເພິ່ນລົງມາ. ແຕ່ວ່າຕໍ່ໄປນີ້ມັນບໍ່ໄດ້ໝົດແຕ່ເທົ່ານັ້ນງານເຮົາ ເພາະວ່າເຮົາບອກວ່າເຮົາຕ້ອງໄດ້ມີໂຕແທນຂອງຄົນລາວເຮົາ ໄປເວົ້າສາບານໂຕ ເຂົ້າໄປໃຫ້ຄຳໃຫ້ການ ໄປເປັນວິດເນັສ ໄປເປັນອີ່ຫຍັງຢູ່ໃນສະພາເນາະ. ອັນນີ້ກໍມີຫຼາຍ ຍັງມີຫຼາຍຂັ້ນຕອນທີ່ຢູ່ເຮົາຕ້ອງເຮັດກັນຢູ່. ແຕ່ວ່າໃນຊ່ວງນີ້ ຕໍ່ຈາກນີ້ ຈາກຈຸດນີ້ໄປເຖິງເດືອນ 1 ກ່ອນທີ່ເຮົາຊິສະເໜີເຂົ້າໄປຢ່າງເປັນທາງການນີ້ ຄືວ່າເຮົາຕ້ອງການຊື່ສຽງ ການສະໜັບສະໜູນ ການຊຸກຍູ້ຈາກສະມາຄົມ ຈາກວັດ ຈາກນິຕິບຸກຄົນ ຫຼືວ່າອົງການຈັດຕັ້ງອື່ນໆທີ່ຢູ່ຄາລິຟໍເນຍນີ້ ເຮົາຕ້ອງການໄດ້ຊື່ເພິ່ນ ໃຫ້ເພິ່ນມາເປັນຊັບພອດເຮົາ ເຮົາເປັນແບັກເກີຂອງເຮົາເນາະ. ເພິ່ນຢາກຂໍຄວາມຊ່ວຍເຫຼືອລົງທະບຽນ. ແມ່ນລະ. ຈະລົງທະບຽນຫຼືບໍ່ລົງທະບຽນ ເຮົາກໍສາມາດເອົາຊື່ລົງມາ ເອົາມາໂຮມໃນລາຍຊື່ຂອງຈົດໝາຍຂອງລານາເຮົາໄດ້ເນາະ. ອັນນີ້ກໍໄດ້ ຄັນວ່າຈັ່ງໃດກໍ ເຮົາກໍຄິດວ່າອັນນີ້ມັນ ເຮົາວ່າເຮົາເຮັດໄດ້ ອັນນີ້ເຮົາເຮັດໄດ້ ເພາະວ່າເຮົາກໍມີຫຼາຍທ່ານທີ່ບອກວ່າ ໂອ້ ກຸ່ມຂອງຄົນລາວເຮົາກຳລັງເຮັດໄປໄດ້ດີ ແລ້ວກໍເຮົາກໍໄວອີກເນາະ. ແມ່ນໆ. ໄວ ເຮັດໄດ້ໄວ ເຮົາໄວ ຊຸດນີ້ເຮົາໄວ ເພາະວ່າເຮົາມີພະລັງເດ້ ເຮົາຮ່ວມມືຮ່ວມໃຈກັນເຮັດ ແລ້ວເຮົາກໍເຮັດໄດ້ອອກມາດີ. ອັນນີ້ວ່າເວລາຄົນລາວເຮົາ ຄັນເຮົາຕັ້ງໃຈເຮັດຫຍັງແລ້ວເຮັດໄດ້ດີຂະໜາດ. ແມ່ນ ແມ່ນ. ເພາະວ່ານິໄສຄົນລາວເຮົາມັນເປັນມາແຕ່ປູ່ແຕ່ຍ່າວ່າຊັ້ນ. ເຮົາບໍ່ມັກເລື່ອງມັກລາວ ມັກແຕ່ຄວາມມ່ວນຊື່ນ ຄວາມເຂົ້າໃຈກັນຢູ່ ມີພໍຢູ່ພໍກິນ ແລ້ວກໍຢູ່ໄປຫັ້ນນະ. ຖ້າວ່າມັນມີບັນຫາແບບນີ້ນະ ເຮົາເຂົ້າກັນໄດ້. ໂອເຄ. ອັນນີ້ມັນເປັນປະຫວັດຂອງເຮົາ. ໂອເຄເນາະ. ໂອເຄ. ຖ້າວ່າທ່ານໃດມີຄຳຖາມເນາະ ກັບການຂັ້ນຕອນເຮັດ SB 895 ທີ່ຍັງບໍ່ເຂົ້າໃຈຢູ່ ກະຄອມເມັນມາໄດ້ ແລ້ວກະຖາມມາໄດ້ເລີຍ ແລ້ວກະຊິພະຍາຍາມຕອບ. ແຕ່ວ່າອັນນີ້ກະເປັນອັບເດດ ເປັນກະຄວາມຄືບໜ້າຂອງເຮົາວ່າຢູ່ໃນຈຸດນີ້. ຕໍ່ ເຮົາກະຊິພະຍາຍາມເຮັດເປັນເທື່ອໄລຍະໄລຍະເນາະ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຟັງ. ເພາະວ່າອັນນີ້ນີ້ເປັນຜົນງານ ຊິເປັນຜົນງານທີ່ວ່າເຮົາເຮັດກັນໄດ້ດີຈາກຄາລິຟໍເນຍ ແລ້ວກະຖ້າວ່າລັດໃດທີ່ວ່າມີຄວາມຕ້ອງການ ລານາກໍຕ້ອງເຂົ້າໄປໃຫ້ຄວາມຊ່ວຍເຫຼືອຄືກັນເນາະ. ໂອເຄ ແລ້ວບັດນີ້ເນີ້ຍ ແລ້ວມີອີກອັນໜຶ່ງ ລານາ ອົງການລານານີ້ເປັນອົງການຈັດຕັ້ງທີ່ອາສາສະໝັກກັນໝົດທຸກຄົນເນາະ ແລະສິ່ງທີ່ເພິ່ນຕ້ອງການດຽວນີ້ກໍຄືເພິ່ນຕ້ອງການທຶນ ທຶນຄື ຈອນາທັນ ກັບເອື້ອຍດາລາເພິ່ນມາມື້ນີ້ ເພິ່ນກໍໃຊ້ເງິນສ່ວນໂຕເພິ່ນຊື້ປີ້ຍົນບິນມາຈັ່ງຊີ້ນະ. ແລ້ວກໍເພິ່ນພະຍາຍາມໄປທຸກໆເຂດຈັ່ງຊີ້ນີ້ ກໍຂາດການຂາດງານມາກໍແມ່ນ ລະຖ້າວ່າເຮົາຢາກຊຸກຍູ້ພໍ່ແມ່ພີ່ນ້ອງໃດທີ່ວ່າບໍ່ມີເວລາຈັ່ງຊີ້ນະ ຫຼືວ່າຫາກແຕ່ວ່າມີ 5 ດອນ 10 ດອນ 20 ດອນບໍຈັ່ງຊີ້ ຖ້າວ່າສາມາດບໍລິຈາກ ຊ່ວຍເຫຼືອກັນໄດ້ ຊ່ວຍເຫຼືອໃຫ້ລານາເພິ່ນໄດ້ມີທຶນ ເວລາການອອກໄປເຮັດວຽກ ມີການເຄື່ອນໄຫວຊຸມຊົນຄົນລາວເຮົາ ອັນນີ້ກໍຊິເປັນສິ່ງທີ່ແບບວ່າເພິ່ນຕ້ອງການທີ່ສຸດດຽວນີ້ເນາະ ເພີ່ມເຕີມ ແລະພໍ່ແມ່ພີ່ນ້ອງສາມາດບໍລິຈາກໃນອອນລາຍໄດ້ ແລ້ວເຮົາກໍຊິເອົາເວັບໄຊ ຫຼືວ່າລິງຂອງບໍລິຈາກເອົາໄວ້ໃນໂພສໂຕນີ້ ແລ້ວ ຫຼືວ່າຖ້າຢາກສົ່ງເປັນເຊັກ ເປັນບໍຈັ່ງຊີ້ຂຶ້ນມານີ້ ເຮົາກໍສົ່ງເຂົ້າໄປທີ່ຢູ່ຂອງລານາຫັ້ນເລີຍກໍໄດ້ ບໍ່ມີບັນຫາເນາະ. ແມ່ນລະ. ອັນນີ້ມື້ອື່ນເຮົາຊິໄປວັດ ວັດລາວຊາວພຸດ ວັດລາວຊາວພຸດຢູ່ວັດເກີເບີເນາະ ເພາະວ່າເຮົາມີວຽກທີ່ຕ້ອງເຮັດກ່ຽວກັນກັບການລົງຄະແນນ ຈົດຊື່ລົງຄະແນນສຽງປະມານນີ້ເນາະ. ຈົດຊື່ລົງຄະແນນສຽງ. ໂອເຄ ເຈີກັນມື້ອື່ນອີກເທື່ອໜຶ່ງ. ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ໂອເຄ ພົບກັນມື້ອື່ນເດີ.